ບາດນີ້ ລົດພຸ້ມພວງກໍມາພີ້ບໍ່? ລົດພໍ່ວົງ. ຮະ? ລົດພໍ່ວົງ. ພໍ່ວົງມາພີ້. ລົດພໍ່ວົງເດ້. ປາໂທ້ ລວຍຂະໜາດເນາະ. ໃຊ່ກໍເຫັນໃນລົດເພິ່ນ. ລົດພໍ່ວົງຫຼາຍເດ້. ເລື້ອຍໆ ພີ່ນ້ອງເອີຍເນາະ. ເອົ້າ ມາພົບມາພໍ້ກັນຢູ່ລົດຢູ່ລາງແລ້ວບາດນີ້ ພີ່ນ້ອງເອີຍເນາະ. ກ່ອນຊິອອກເດີນທາງ ທາງບໍ່ຕຽງເພິ່ນພາໄປ ແຕ່ເພິ່ນກໍກຸ້ມໃຈ ພີ່ນ້ອງເນາະ. ກໍກຸ້ມໃຈເສຍໃຈ ມີຂ່າວຮ້າຍເນາະ. ບ່າວນົງກໍຈັກຊິວ່າໃດ ມີແຕ່ຄຳປອບໃຈຫັ້ນແຫຼະ ໃຫ້ກຳລັງໃຈໝູ່ຄູ່ເນາະ. ຊ່ອງຖືກປິດເນາະ ສ້າງລາຍໄດ້ ຈັກຊິວ່າເນາະ. ແຕ່ບ່າວນົງເອງນີ້ກໍຍັງບໍ່ຮູ້ດອກ ຈັກມື້ໃດເນາະ. ແຕ່ມັນກໍຕ້ອງໂດນນີ້ແຫຼະເນາະ ເຮົາຮູ້ແຫຼະ. ບ່າວນົງກໍເລີຍຊິສ້າງຊ່ອງສຳຮອງໃໝ່ເນາະ. ບ່າວນົງບ້ານນາແຫຼະ ບ່າວນົງຂຽນ ບ່າວນົງບ້ານນາ ກໍຝາກໄປຕິດຕາມເບິ່ງຕາມຊົມເດີ ພີ່ນ້ອງເດີເນາະ. ໃຫ້ກຳລັງໃຈບ່າວນົງແດ່ ພີ່ນ້ອງເອີຍເນາະ. ເອົ້າ ກາບທັກທາຍສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງເນາະ. ມື້ນີ້ກໍແຕ່ງໂຕຍັງຄືເກົ່າ ພີ່ນ້ອງ ບໍ່ທັນເຂົ້າເຮືອນຫອກເຮືອນຫໍຫຍັງດອກນະ ເຮືອນຫອກເຮືອນຫໍບໍ່? ບໍ່ທັນໄປໃສ ພີ່ນ້ອງເນາະ. ຊິພາໄປ ນັ້ນ ທາງບໍ່ຕຽງເພິ່ນຊິພາໄປເບິ່ງຫຍັງ ໄປທຳບຸນເນາະ. ໂອເຄ ໄປທຳບຸນ. ໂອ້ ໂດຍ ນຳມາຢູ່ ນຳມາຢູ່. ເຫັນຢູ່ວ່າຕາລ້ຽວນີ້ ແດດໆໆນີ້ ຫຼັງລົດວີໂກ້ນີ້ແຫຼະ. ໂດຍ ໂດຍ ໂດຍ. ໂອ້ ໂອເຄ ໂອເຄ ໄປ ຍັງໄງ ເດີນທາງ ວ່າຊິກັບບ້ານນີ້ເນາະ ແຕ່ວ່າຕັດສິນໃຈທາງບ່າວນົງຄືຈະໄດ້ບຸນຫັ້ນແຫຼະ ໃຫ້ມັນໄດ້ເຕັມທີ່ເລີຍ ມາຄັ້ງໜຶ່ງຄັ້ງດຽວ ຢ່າງເຕັມທີ່ ຢູ່ທິດໜຶ່ງເລີຍຊະ. ພໍດີຫົກມື້ແຫຼະ ບໍ່ແທ້ເນາະ ຫົກມື້ ຫົກມື້ 6 ມື້ 5 ຄືນແມ່ນບໍ່? ໂດຍ 5 ມື້ແລງແມ່ນບໍ່? ໜ້າຈະແມ່ນ 5 ມື້ແລງ 6 ມື້ເນາະ 5 ຄືນ 6 ມື້ ກໍຍັງອີກມື້ໜຶ່ງກະທິດໜຶ່ງຫັ້ນແຫຼະ. ສາມທິດນັ້ນແຫຼະ ອັນນີ້ກະ ພີ່ນ້ອງເອີຍເນາະ. ມັນຢາກມົວ ເຊັດຕິ ເຊັດກ່ອນ. ນີ້ພີ່ນ້ອງເອີຍ ເອົາ ສະບາຍດີເດີ ທີມງານ ເດີ ພີ່ນ້ອງເດີ. ໂດຍ ງານພີ່ນ້ອງເອີຍ ໃສ່ຊຸດສີຂາວ ຊຸດນັກຮຽນ ທຳບຸນເດ້ ມາໄປທຳບຸນເດ້ ເນາະ ໄປທຳບຸນ ໂດຍ ແລ້ວກະມື້ອື່ນກະທຳບຸນເນາະ. ໂດຍ ກໍຊິໃສ່ຊຸດຕົວນີ້ແຫຼະ ມັນກໍບໍ່ໄດ້ເປື້ອນຫຍັງດອກ. ໃສ່ຄືກັນນັ້ນແຫຼະ. ຖ້າເປື້ອນເຮົາກໍເອົາ ມີຢູ່ຊຸດສັ້ນແດ່ ແຕ່ກໍ ໂດຍ ເຮົາໃສ່ແລ້ວກໍເມືອນະ. ໂດຍ ມັນກໍບໍ່ໄດ້ຍາກຫຍັງດອກ. ແຕ່ວ່າເນາະ ມັນໃຫຍ່ພີ່ນ້ອງເນາະ ມື້ອື່ນ ຂົນລົດບ່າວຕຽງເພິ່ນເນາະ. ກໍຈັກຊິຈັ່ງໃດຫັ້ນແຫຼະ ມີແຕ່ສົ່ງກຳລັງໃຈໃຫ້ເພິ່ນເນາະ. ຊ່ອງເພິ່ນສອງຊ່ອງແບບດຽວເລີຍ ເບົາລີ ເບົາລີ ເບົາຕຽງ ໂອ້ຍ ເປັນຫຍັງນີ້ເນາະ. ໃຫ້ເບິດເລີຍ ມັນສ້າງລາຍໄດ້ ຈັກຊິວ່າໄປເນາະ. ບ່າວນົງກໍບໍ່ຮູ້ມື້ໃດຫັ້ນແຫຼະ ມັນຕວດສອບ ຖ້າເຮົາບໍ່ຖ່າຍເດັກນ້ອຍ ບໍ່ຖ່າຍຄົນເຖົ້າ ຈັກຊິຖ່າຍໃຜນະ ໄປຖ່າຍຄົນຍັງໜຸ່ມຍັງນ້ອຍກະແມ່ນບໍ່? ໂດຍ ຍັງໜຸ່ມຍັງນ້ອຍກະ ເຂົາກະເຮັດ ຄັນບໍ່ເຮັດກະຂີ້ຄ້ານແມ່ນບໍ່? ໄປຖ່າຍສ່ຳນັ້ນ ເຂົາວ່າຂີ້ຄ້ານ ເຂົາກໍບໍ່ຖ່າຍ. ເພາະວ່າເຂົາໃຫຍ່ສ່ຳນັ້ນແລ້ວກະເຮັດໄດ້ຫັ້ນນະ. ຄືເດັກນ້ອຍນີ້ເຮັດບໍ່ໄດ້ເດ້ເນາະ ຄົນເຖົ້າເຮັດບໍ່ໄດ້. ແລ້ວກະເຂົາຂາດເສົາຫຼັກແມ່ນບໍ່? ຊ່ອຍເພິ່ນ ເພິ່ນກະບໍ່ໄດ້ ຢູທູບ ວ່າເຮົາຫາລາຍໄດ້ຈາກອີ່ຫຍັງ ເອີ້ນວ່າ ຈາກເດັກນ້ອຍເພິ່ນວ່າ ແຕ່ວ່າເຮົາກໍບໍ່ໄດ້ ສ່ວນໜຶ່ງກະ ເຮົາກະຊ່ວຍເຫຼືອຄົນແມ່ນບໍ່? ເຮົາຕ້ອງຍອມຮັບແມ່ນບໍ່? ສ່ວນໜຶ່ງເຮົາກະຊື້ຢູ່ຂອງກິນແມ່ນບໍ່? ໄປຊື້ນ້ຳມັນໃນການເດີນທາງ. ຄັນເຮົາບໍ່ມີນ້ຳມັນ ເຮົາໃນການເດີນທາງໄປຊ່ອຍຄົນກໍເປັນໄປບໍ່ໄດ້ເນາະ. ໄປແຖວນີ້ໃກ້ໆໄດ້ຢູ່ ແຖວໄກກໍບໍ່ໄດ້ ຄືເຫັນແຫຼະ FC ກໍໜ້າຈະເຫັນຢູ່. ກໍຄືບ່າວນົງ ເອົາ ສົມມຸດບໍ່ມີເງິນເນາະ ຊື້ນ້ຳມັນເດ້ ກໍຊ່ອຍເຫຼືອທາງບ້ານເມືອງຫັ້ນແຫຼະ ກໍ FC ກໍວ່າໜ້າເບື່ອ ຖ່າຍແຕ່ໂຕເກົ່າຫັ້ນນະ ແມ່ນບໍ່? ໄປໄກໆແດ່ເພິ່ນວ່າ. ມັນບໍ່ອຶດເດ້ຄົນທຸກເນາະ ໂດຍ ຢູ່ໄກຫຍັງ ແຕ່ເຮົາມັນບໍ່ມີ ເຮົາກໍຢູ່ ເຮົາຊ່ອຍໄດ້ຢູ່ໃສເຮົາກໍຊ່ອຍຢູ່ຫັ້ນ ແມ່ນບໍ່? ໂດຍ. ເຮົາມີສ່ຳເຮົາຊ່ອຍໄດ້ເຮົາກໍຢູ່ຫັ້ນແຫຼະ. ກໍເລີຍວ່າແຈ້ງ FC ໃຫ້ຊາບເນາະ ມີແຕ່ມື້ອື່ນທາງບ່າວນົງ ຖ້າບໍ່ປ່ຽນແຜນຫຍັງໃດ ມີແຕ່ມື້ອື່ນກັບທີມງານນີ້ແຫຼະ ມື້ໜ້າມື້ໃນ ເນາະ ຈັ່ງວ່າກັນໃໝ່ເນາະ ເພາະວ່າເພິ່ນກະ ບ່າວຕຽງກໍບໍ່ເກີນເດືອນໜຶ່ງ ແຕ່ນີ້ກໍລົງໄປຄືເກົ່າຫັ້ນແຫຼະ ເບິ່ງສວນເພິ່ນນັ້ນແຫຼະ ເພາະສວນເຮັດຢູ່ພຸ້ນເດ້ ບ່າວນົງກໍຊິໄປເບິ່ງ ດູແລນຳຫຼັງ ພີ່ນ້ອງເອີຍເນາະ. ເພິ່ນມາຈັ່ງວ່າກັນ ບ່າວນົງກໍຊິເຂົ້າໄປເບິ່ງ. ມື້ນີ້ກໍເລີຍວ່າໄປທັງຄອບຄົວເລີຍ ພີ່ນ້ອງເນາະ. ມີສາວທອງເນາະ ອາຍຸສ່ຳກັນເລີຍ ກັບບ່າວຕຽງບໍ່? ບ່າວນົງນີ້ແຫຼະ. ອໍ. ສາວທອງ ແລ້ວກະທັງເມຍບ່າວຕຽງນີ້ເນາະ ແລ້ວກະທັງລູກ ລູກເຕົ້າເພິ່ນໄປນຳມື້ນີ້ ໄປທຳບຸນນີ້ເນາະ. ເພາະມື້ອື່ນກະມອບນັ້ນກຸຕິນີ້ເນາະ ບຸນໃຫຍ່ເດ້. ຖ້າຜູ້ໃດສຶກສາ ກໍໜ້າຈະຮູ້ເນາະ ວ່າເຮົາຖວາຍກຸຕິນີ້ ບາງຄົນກໍບໍ່ໄດ້ຮູ້ເດ້. ບາງຄົນຖ້າຜູ້ໃດບໍ່ສຶກສາຢ່າງແທ້ຈິງເນາະ. ມີແຕ່ມື້ອື່ນແຫຼະໄປມອບ ແລ້ວກໍເດີນທາງ ຈັກໂມງບໍ່ຮູ້ເນາະ ມີແຕ່ລໍຕິດຕາມເບິ່ງພຸ້ນແຫຼະ ທັງສອງບ່າວຕຽງເພິ່ນອັບເດດວ່າຈັກມື້ກໍລໍເບິ່ງລໍຊົມເນາະ. ແຕ່ຕອນນີ້ໄປທຳບຸນກ່ອນ ຫຼັງຈາກໄປໃສ່ບາດສັງຄະທານເນາະ. ໂດຍ. ໄປຖວາຍ ໄມ່ໄດ້ເດ້ ເຮົາຍອມເຈົ້າເດ້. ຢ່າເລີຍ ຢ່າເລີຍເຮີ້ຍ. ເຂົາມີສິດເດ້. ເຮົາຂໍໂທດ ຂໍໂທດຫຼາຍໆ ທີ່ບໍ່ເຊື່ອ ຂໍໂທດ ຂໍໂທດ ພີ່ນ້ອງເອີຍເນາະ. ອັນນີ້ໄດ້ແນວນີ້ ຜ່ອນຕົວດໄດ້ພີ່ນ້ອງ ວ່າລົງແລງ ມັນບໍ່? ເບົານິວບໍ່ທາງຫຼັງ? ເບົາເຈັບຂີ່ລົດທາງເບົານິວ ພີ່ນ້ອງເອີຍເນາະ. ໂດຍ ເພິ່ນບໍ່ໄດ້ໄປໃສ່ບາດເດີ ເພາະວ່າເພິ່ນກະເມື່ອຍນະ ແລ້ວກະ ສີ່ກໍຖາມຫາເພິ່ນເນາະ. ແມ່ນ ບໍ່ໄດ້ໄປ ມີແຕ່ເບົານົງ ຈັນທະພອນ ເບົາໂກ ໄປ ເປັນເນາະ. ເອົາ ໄດ້ມາເດ້ ເຮັດມັນສຸດ ຂຸດໃຫ້ມັນເຖິງເຂົາ ແມ່ນບໍ່? ຄືອ້າຍເວົ້ານະ ອ້າຍຄົນຄືເບົານົງເວົ້າເນາະ ເຮັດຫຍັງເຮັດມັນສຸດຫັ້ນນະ ຖ້າບໍ່ເຮັດຄືບໍ່ເຮັດຫັ້ນນະ ຖ້າບໍ່ໄປຄືບໍ່ໄປ. ຂໍໂທດ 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 ໃຫ້ເອົາອີກ ຂໍໂທດຫຼາຍໆ ຂໍໂທດ ຂໍໂທດ. ແຊງໜ້ອຍໜຶ່ງນະ ແຊງລົດຕອກ ພີ່ນ້ອງເອີຍ ຂໍໂທດຫຼາຍໆ. ມີແຕ່ຝາກໄປຕິດຕາມເນາະ ຊ່ອງບ່າວຕຽງເດີ ພີ່ນ້ອງເດີເນາະ ທາງ ມີ ມີ ທາງບ່າວນົງແຊຢູ່ດອກ ພີ່ນ້ອງເອີຍເນາະ. ບ່າວຕຽງ Channel ກໍຝາກໄປຕິດຕາມແດ່ ພີ່ນ້ອງເອີຍເນາະ ບ່າວຕຽງ Channel V2 ພີ່ນ້ອງເອີຍເນາະ. ຕິດຕາມໃຫ້ແດ່ເດີ ພີ່ນ້ອງເດີ ເປັນກຳລັງໃຈ ພີ່ນ້ອງເອີຍເນາະ. ໂດຍ. ເພາະວ່າເຮົາກະບໍ່ໄດ້ຊ່ອຍຫຍັງຫຼາຍນະ ບ່າວນົງກະມີແຕ່ແຊຫັ້ນແຫຼະ ເພາະວ່າຊ່ອງແຕ່ມັນບໍ່ໄດ້ເດ້ ໄມ່ໄດ້ນະ ເຮົາກໍຫາຍເດ້ ຫຼາຍເດ້ ລົດຍາວເນາະ. ໂດຍ. ເຫັນແຕ່ລົດຍາວໆທາງນີ້ ລົດໃຫຍ່ ລົດບັນທຸກ ທາງເມືອບ້ານເຮົາເດ້. ບໍ່ ແມ່ນ ເຊໂປນເດ້ນີ້ ເຊໂປນບໍ່? ໂດຍ. ແມ່ນບໍ່? ແມ່ນເດ້. ທາງເມືອບ້ານເຮົາບໍ່ຈັກ. ໂອ້ຍ ນີ້ຫ້ວຍ ນີ້ແຫຼະ ກະແສະ ຕົ້ນດ່ານນີ້. ນີ້ລົງຍາດ ໂອ້ ເພິ່ນກໍຢາກແຊງເຮົາເວີຍ. ເອົາໄປ ໄປ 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 ທາງຫຼັງບໍ່? ເຮົາບໍ່ເຫັນ ເຂົາ ເຊບເລັກ ເຮົາບໍ່ກ້າແລ້ວ. ນ້ອຍ ບ້ານ ບ້ານຕານບໍ່ນີ້? ມີແຕ່ຄລິບນີ້ມີຫຍັງຫຼາຍເນາະ ມີແຕ່ບ່າວນົງມາສົ່ງກຳລັງໃຈເນາະ ໃຫ້ທາງບ່າວຈຽງເພິ່ນຫັ້ນແຫຼະ. ໝູ່ຄູ່ເນາະ ເຮັດຈັ່ງໃດມັນ ເຮົາກະດຳເນີນຕໍ່. ຄືບ່າວນົງກະຊິສ້າງຊ່ອງໃໝ່ເນາະ ສ້າງຊ່ອງ ແຕ່ວ່າມັນຍາກບໍ່ ຍາກເດ້ເນາະ. ເລື່ອງສ້າງຊ່ອງນີ້ຍາກເດ້ ເພື່ອຊິມີຜູ້ຕິດຕາມເນາະ. ໂດຍ ກໍປະມານພຸ້ນແຫຼະເນາະ 6 ເດືອນພຸ້ນຈັ່ງຜ່ານ ຖ້າມີຄົນຕິດຕາມ 6 ເດືອນຜ່ານເນາະ ຈັ່ງໄດ້ໄດ໋ ຟິນຫັ້ນເດ້. ໂດຍ ເວົ້າເລື່ອງພິນໄດ້ພີ່ເນາະ ຖ້າຜ່ານກະແລ້ວແຕ່ຜູ້ຕິດຕາມ ຄືບ່າວນົງແຕ່ກີ້ກໍ 2 ປີຈັ່ງໄດ້ຜ່ານ ຜ່ານກົດຢູທູບ ນັບຈາກນັ້ນອີກ 6 ເດືອນພີ່ເນາະ ຈັ່ງໄດ້ພິນ. ບໍ່ໄດ້ດອກພິນ ອັນໜຶ່ງໄດ້ ບ່າວນົງຢືນຢັນຕົວຕົນເລີຍ. ຊຸມພອນ ແທ້ ແມ່ນຫຍັງ ບ້ານນາ ບ້ານກູດ ບ້ານກູດກະສົກ ຂຽນບ້ານກູດກະສົກ ແຕ່ບ້ານກູດໄປທາງນັ້ນ ບ້ານນາ ໂອ້ ບ້ານນາໄປພຸ້ນ. ເອົາແລ້ວບາດນີ້ ເຮົາທາງໃດເຮົາຈະໄປ? ຢຽບເລີຍ ເລີຍ. ໂອ້ ເບົາ ໄປໄກເດ້ ເຊັດມາ ພາໄປເລີຍ ລົດເຂົາແທບຫາຍແລ້ວ. ຄວັນຕວດໂລດນະ ເປັນຫຍັງນີ້ເນາະ ເລື່ອງເລັ່ງນີ້ສັດດວກໆ ລົດນີ້ບໍ່ປົກກະຕິ ແບບໄວນະ ສັດຈວດຈວດ ເລີຍເນາະ. ເລັ່ງແບບມອນເປັນມອນນະ. ຫຼືວ່າເປັນນຳເຂົາຈູນບໍ່? ບ່າວນົງກໍເຄີຍແປງຢູ່ເປັນເນາະ ແຕ່ຢ້ານເປັນເຂົາຈູນນັ້ນແຫຼະ ເພາະວ່າບ່າວນົງກໍເບິ່ງກ່ອງເບິ່ງຫຍັງໝົດຫັ້ນນະ ກໍບໍ່ມີຫຍັງບັນຫາຫຍັງຫັ້ນນະ ກັບນ້ຳມັນເຄື່ອງກໍປ່ຽນມາໃໝ່ໆ ປ່ຽນໃໝ່ໆ ແຕ່ວ່າເຂົາໃສ່ຕົວແທ້ບໍ່ຕົວປອມ ແຕ່ວ່າເຂົາກໍຕ້ອງໃສ່ຕົວແທ້ແຫຼະ ແນວຮ້ານຄ້າເນາະ. ຮ້ານຄ້າກໍແມ່ນຮ້ານຄ້າຕ້ອມແຕ້ມນີ້ເນາະ ຮ້ານຄ້າມັນກໍຮ້ານຄ້າທີ່ໃຫຍ່ນະ ທີ່ໂດ່ງດັງ ເພິ່ນກໍຢ້ານຊື່ ເສຍຊື່ເສຍສຽງເພິ່ນຫັ້ນແຫຼະ ເພິ່ນກໍບໍ່ກ້າເຮັດທົ່ວທີບທົ່ວແດນດອກນີ້ເນາະ. ຫຼືເປັນນ້ຳມັນບໍ່ ແຕ່ບ່າວນົງຂັບອອກມາແຕ່ພຸ້ນກໍບໍ່ຄວັນ ບັດມາເຮືອນ ດຽວນີ້ແຊງເລີຍ. ບໍ່ກ້າແລ້ວ ດຽວແຊງບໍ່ທັນແຊງດອກລົດ. ເຮັດຫຍັງ? ໂອ້ຍ ຫັ້ນ ເຫັນບໍ່ເດັກນ້ອຍ ໃຜຊິຫານຂາຍ ເຂົາໃຫ້ຂາຍ ມີແຕ່ເດັກນ້ອຍແຫຼະຂາຍ ຫາເງິນເປັນເດ້. ໂອ້ຍ ດອກເຕີນິວບໍ່ທາງຫຼັງ? ໜ້າຈະແມ່ນ. ບໍ່ແມ່ນ. ແມ່ນ. ບໍ່ ບໍ່. ໂຕໂຍຕ້າເພິ່ນ. ອັນນີ້ໂທລະສັບບ່າວຈັນ ຊຸມເບິ່ງ ອັນປາຍ 91 ນີ້ແມ່ນເນາະ. ໃສ? ບໍ່ແມ່ນ ໂຕອີຊູຊູແມ່ນບໍ່? ເຮົາເບິ່ງເຮົາກໍຮູ້ແລ້ວ ອີຊູຊູ. ບ້ານນາເຕີຍ ບ້ານນາເດືອ ນີ້. ໂດຍ ໂດຍ ເອົາ ອ່ານພາສາໄທເດ້. ຮະ? ພາສາໄທເດ້. ບ້ານນາເຕີຍ. ເອົາແລ້ວເດ້ ນີ້ ຂຶ້ນນັ້ນ ແລ່ນ ໂອ້ ອີ່ຫຼີ ອັນນີ້ ຍັງໄງເນາະ. ບັນຍາກາດຄັກ ບ້ານເພິ່ນ ເມືອງເພິ່ນ. ຝົນຊິຕົກແລ້ວ. ບໍ່ວ່າແຕ່ຝົນຊິຕົກດອກ ຝົນຕົກ. ຝົນຕົກແລ້ວ. ມາງວດນີ້ແຄ່ແນ່ ຍາມຝົນ ມີແຮງໜ້ອຍໜຶ່ງ ຊາວເມືອງ ແລ້ວແຫຼະ ເອົາ ບໍ່ຕຽງໄປແລ້ວເດ້ ສົ່ງ Google Map ບໍ່ໄດ້ດອກເນາະ. ໂອ້ ເອົາ ເອົາກໍບໍ່ໄວດອກພີ່ນ້ອງ ຂັບຊ້າໆຢູ່ນີ້ ບໍ່ກ້າຂັບໄວ ປະມານ 50 60 ເທົ່ານັ້ນ ທາງມັນກະດີຢູ່ທາງນີ້ເນາະ ຫ້ວຍ ຫ້ວຍມ່ວງ. ຮະ? ຫ້ວຍມ່ວງ. ຫ້ວຍໝາກມ່ວງບໍ່? ຫ້ວຍມ່ວງ ບໍ່ມີໝາ. ໂອ້ ຄວັນຕວດໆ ຕວດໆ ເອົາເດ້. ໂອ້ຍ ຄວັນ. ໄປເຊັກອີກເນາະ ເມື່ອນີ້ ເມື່ອນີ້ກໍເຊັກອີກນະ. ເຊັກແລ້ວເມື່ອນີ້ ເຊັກຢູ່ຮ້ານນີ້ເນາະ ຮ້ານຊິຊື້ເລີຍ ເຂົາຮັບປະກັນ 3 ເດືອນ. ຮັບປະກັນ 3 ເດືອນດີເລີຍ. ແຕ່ວ່າເງິນບໍ່ມີແລ້ວ ປ່ຽນໂຊກບໍ່ມີເງິນແລ້ວ ໝົດແລ້ວ. ມານີ້ກໍໃຊ້ແຕ່ເງິນເບົາຕຽງ ເງິນເບົານົງເອງກໍໝົດແລ້ວ ຫ້ອງສອງຫ້ອງເຊົ່າ ແລ້ວກໍເບົາຍາວເພິ່ນຄືນນີ້. ແຕ່ມື້ເຊົ້ານີ້ເບົາໂກຈຳນະ. ເຊົ້າໃຫ້ເບົາໂກ ໃຫ້ເບົາໂກເພິ່ນໄປຈ່າຍໃຫ້ອີກບາດ ບໍ່ມີເງິນເລີຍເດ້ ເບົານົງ. ໄມ່ມີເງິນມີຄຳແລ້ວບາດນີ້ ມີແຕ່ນອນຄືນດຽວແລ້ວກໍກັບ. ຄືນນີ້ແຫຼະ ສຸດທ້າຍ ຄືນມື້ນີ້ນີ້ແຫຼະ ມື້ສຸດທ້າຍ. ໂອ້ ມີແຕ່ລົດໃຫຍ່ເນາະ ເຂດນີ້ເນາະ. ແມ່ນ ທາງເຂດເຊໂປນ ເຂດທ່ານ້ຳ. ຖ້າເບົານົງສອງປີ້ວ ຈັກຊິແນວໃດພີ່ນ້ອງ ເບິດ ບໍ່ມີເລີຍເບົານົງ ກັນນະ ເບິດຕຳນານແລ້ວນະ ຖ້າເບົານົງ ບໍ່ມີລາຍໄດ້ຫັ້ນແຫຼະ ບໍ່ມີເລີຍ. ຕອນນີ້ຢູ່ໄດ້ນຳນີ້ແຫຼະ ນຳຊ່ອງຢູທູບ ມັນບໍ່ມີຕົວນີ້ກໍແລ້ວແຫຼະ. ຊື້ນ້ຳມັນ ຊື້ລົດມາໃໝ່ກໍຄືເກົ່າ ແມ່ນບໍ່? ແຕ່ລົດພ່ວງ ຮະ? ລົດແມ່ລູກ ລົດໃຫຍ່ແລ້ວຕານີ້. ໂອ້ ເຮີ້ຍ ຢ່າໄປຊຸມເພິ່ນ ຢ້ານ ຢ້ານ. ຫຼາຍເນາະ ຕະຫຼາດເປັນຈຸດ. ບ້ານສາວພອນບໍ່ນີ້? ແທ້. ຢ່າເດີ ບ້ານສາວພອນ ຢ່າເດີ. ເຮີ້ຍ ນີ້ ສາວພອນມາຈານ. ເຈົ້າກໍແຕ່ງບໍ່ເພງ ໄອ້ສາວພອນ? ບໍ່ໄດ້ແຕ່ງ. ບໍ່ ຄື ສາຍຝົນແຕ່ງໃຫ້ຢູ່. ສາຍຝົນ ແຕ່ງບໍ່? ໂອ້ ໂຢ. ຜູ້ຮ້ອງເພງນີ້ແຫຼະ. ສາວພອນອາຈານ ຢຸດໃຫ້ຈັກບາດໄດ້ບໍ່? ອຸ້ຍ ຢ້ານແທ້. ໂອ້ ຕ້ອງເສຍຢູ່ ຍັງເລັ່ງທັງຄວັນ. ຮະ? ຄວັນບໍ່? ຄວັນ ຄວັນຕິ ເບົາໂກກໍເວົ້າໄປເລີຍເວີຍ. ລ້ຽວບໍ່? ລ້ຽວແຫຼະໝໍ້ໜຶ່ງ. ທຳບຸນ. ລືມໃສ່ນ້ຳ. ເນາະ ພີ່ນ້ອງເອີຍ ລໍຖ້າທາງເບົາເຈັບ ເບົານິວມາກ່ອນ. ມີແຕ່ຈັ່ງຊັ້ນແຫຼະພີ່ນ້ອງເນາະ. ຄລິບນີ້ກໍມີຫຼາຍ ມີແຕ່ເວົ້າເລື່ອງຊ່ອງເບົາຕຽງຫັ້ນແຫຼະພີ່ນ້ອງເນາະ. ມີແຕ່ຝາກພີ່ຝາກນ້ອງ ຝາກ FC ໝົດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ທີ່ຕິດຕາມທີມງານ ຫຼືວ່າທີ່ແນມເພິ່ນວ່າເປັນຫຍັງຄືເບົາຕຽງບໍ່ລົງຄລິບໃນຊ່ອງນັ້ນເນາະ ຄືຊ່ອງເພິ່ນຫັ້ນປິດສ້າງລາຍໄດ້ ຊ່ອງບ່າວຕຽງ Channel ພີ່ນ້ອງເນາະ. ກັບກອງຊ່ອງຫຼັກ ຄົນຕິດຕາມ 999,000 ນີ້ແຫຼະ ປະມານນີ້ແຫຼະ ທີ່ເບົານົງທີ່ເບິ່ງຫັ້ນນະ ປະມານນັ້ນເນາະ ທີ່ມີຄົນຕິດຕາມ. ແຕ່ວ່າຊ່ອງນີ້ປິດສ້າງລາຍໄດ້ແລ້ວເນາະ. ທາງຊ່ອງເພິ່ນ ຄືທາງທີມງານນີ້ ຖ້າວ່າຊ່ອງເບົາຕຽງຜິດນີ້ ຄືວ່າຜິດແລ້ວແຫຼະເນາະ ຢ້ານໝົດນະ. ແຕ່ວ່າເຮັດບໍ່ກໍເຮັດ ຢ້ານຫຍັງ ຢ້ານປິດຄືກັນ ປິດສ້າງລາຍໄດ້ແຫຼະ ແຕ່ວ່າຄືເບົາລີນີ້ກໍປິດສອງຊ່ອງເນາະ ເພິ່ນກໍເຮັດຊ່ອງໃໝ່ ທາງບ່າວນົງກໍຢ້ານບາດນີ້ ເພາະບ່າວນົງຊ່ອງດຽວເນາະ ມີແຕ່ຕອນແລງບ່າວນົງຂຶ້ນໄປນອນຢູ່ເຂົ້າຫ້ອງພັກຮຽບຮ້ອຍ ບ່າວນົງຊິອັດຄລິບ ແລ້ວກໍຊິສົ່ງ ຊິເອົາລົງໃນຊ່ອງນັ້ນ ແລ້ວກໍຝາກຕິດຕາມແດ່ເນາະ ບ່າວນົງກໍເອົາລົງສອງເທື່ອແລ້ວ ທີ່ໃຫ້ FC ຝາກຕິດຕາມ ຝາກເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ ທັງຊ່ອງບ່າວນົງແດ່ພີ່ນ້ອງເນາະ ອ້ອມອົກອ້ອມໃຈແຫຼະ ທັງ FC ຢູ່ໃກ້ຢູ່ໄກເນາະ ຢູ່ຕ່າງແດນ ຫຼືວ່າຢູ່ຕ່າງປະເທດເນາະ ຫຼືວ່າຢູ່ໃນຝັ່ງລາວຝັ່ງໄທ FC ທີ່ຮັກແພງເນາະ ທີ່ມັກໃນການເຮັດບຸນເຮັດສິນເນາະ ຊ່ວຍເຫຼືອສັງຄົມແບບທຳບຸນທຳທານເນາະ ຊ່ວຍເຫຼືອຄົນທຸກຄົນຍາກ ກະຝາກເປັນກຳລັງໃຈໃຫ້ທາງທີມງານແດ່ເນາະ ຕອນນີ້ຄືວ່າສຸດໆແຫຼະ ດິ່ງລົງໝົດເນາະ ໃຜກະ ເພາະວ່າບໍ່ວ່າແຕ່ໂລກໂຊຊຽວເນາະ ກະໂຈມຕີຫຼາຍ ທາງທີມງານກະ ແຕ່ວ່າເຮົາກໍ ເຮົາເປັນ ຄືວ່າບຸກຄົນສາທາລະນະ ກະເຂົາກໍຕິເຕືອນ ເພິ່ນກະຕິຊົມໄດ້ນະ ຕິແບບໃດກໍໄດ້ນະ ເພາະວ່າເຮົາບໍ່ໄດ້ວ່າຫຍັງເນາະ ແຕ່ວ່າມັນຢູ່ໃນຈິດສຳນຶກເຮົາພີ້ ມັນຢູ່ໃນຈິດໃນໃຈເຮົາພີ້ເນາະ ຖ້າຜູ້ໃດບໍ່ຮູ້ ຜູ້ໃດບໍ່ຮູ້ນິໄສໃຈຄໍບ່າວຕຽງກໍບໍ່ ແລ້ວກໍບໍ່ມາເບິ່ງໃນຕົວຈິງເນາະ ເພິ່ນກໍບໍ່ໄດ້ອີ່ຫຍັງມາກມາຍດອກ ໃນເຮືອນຊານບ້ານຊ່ອງກໍໄປເບິ່ງ ບ່າວນົງກໍໄປເບິ່ງເນາະ ກໍບຸກຄົນທຳມະດາແຫຼະ ບໍ່ມີຫຍັງມາກມາຍ ບໍ່ມີເງິນມີຄຳອີ່ສັງ ຫາເງິນລ້ຽງແມ່ ລ້ຽງທັງພໍ່ເຖົ້າແມ່ເຖົ້າເພິ່ນ ເພິ່ນລ້ຽງເນາະ ທັງເພິ່ນເອງແດ່ ແລ້ວກໍທັງນ້ອງນຸ່ງ ແລ້ວກໍທັງສັງຄົມຫັ້ນນະ ແຈກຈ່າຍ ເຮົາເບິ່ງຄືຊິມີເງິນມີຄຳເນາະ ຄືບ່າວນົງແຫຼະ ເບິ່ງຄືຄົນຊິມີເງິນ ບໍ່ມີເດ້ເນາະ ບ່າວນົງກໍບອກແຕ່ແລກ ບໍ່ໄດ້ມີເງິນມີຄຳສ່ຳນັ້ນ ມີແຕ່ພໍໄດ້ຊື້ໄດ້ຈ່າຍໃນແຕ່ໄປວັນໆນີ້ແຫຼະ ຊ່ວຍເຫຼືອສັງຄົມໄປວັນຊື່ໆເນາະ ບໍ່ໄດ້ມີເງິນ 100 200 300 ລ້ານດອກເນາະ 4-5 ແສນບາດບໍ່ມີ ລົດກໍຊື້ດ້ວຍຜົນກະທົບເທົ່ານັ້ນເນາະ ມີແຕ່ຊັ້ນນະພີ່ເນາະ ຝາກເປັນກຳລັງໃຈໃຫ້ທີມງານແດ່ເດີພີ່ນ້ອງເດີເນາະ ຝາກໄປຕິດຕາມຊ່ອງບ່າວຕຽງແດ່ ຖ້າບ່າວນົງກໍຊິແຊເລື້ອຍໆເນາະ ເພາະຊ່ອງນີ້ເປັນຊ່ອງຕັ້ງໃໝ່ ຊ່ອງເຂົາແຫຼະເອົາມາເນາະ ເພິ່ນເປີດສ້າງລາຍໄດ້ແລ້ວໂຕນີ້ເນາະ ມີແຕ່ຝາກຕິດຕາມເດີພີ່ນ້ອງເດີ ເອົາ ຢູ່ດີມີແຮງໝົດສູ່ຄົນພີ່ນ້ອງເນາະ ບ່າວຕຽງໄປເລີຍ ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ໄປ ບາຍບາຍ.